ຟັງສຽງກໍຮູ້. ເນື່ອງຈາກວ່າຢູ່ໃນຊ່ວງໜ້າຝົນເນາະ ເຮັດໃຫ້ສະພາບ ຕີໄມ້ຝາສະຫຼານີ້ເນາະ ຕີໄມ້ຝາສະຫຼາ. ໂອ້ ດີໃຈ. ແມ່ເຖົ້າດີໃຈ. ແມ່ເຖົ້າໃຫ້ໃຊ້ຕະຫຼອດຕະຫຼອດ. ອີກສ່ວນໜຶ່ງເຮົາກໍຈົ່ງໄວ້ແຕ່ສອງຫ້ອງເລີຍ ຫ້ອງນ້ຳທາງຫຼັງ. ຫຼວງຕາເພິ່ນກໍຕົກລົງເຫັນດີ. ທິດາຕື່ນແຕ່ເຊົ້າ ທິດາເນາະ. ອໍ ຕື່ນແຕ່ເດິກລຸກແຕ່ເຊົ້າ. ມາຄົນດຽວບໍ່? ໂດຍ ຄົນດຽວ. ມາ ດຽວໄປສັກເຂົ້າແລ້ວ. ສັກເຂົ້າໄຮ່ແລ້ວ. ໂດຍ. ທິດາເພິ່ນບໍ່ໄດ້ໄປ ເພິ່ນມາໜຶ້ງເຂົ້າແຕ່ເຊົ້າພີ່ນ້ອງ. ປາຕຸກນີ້ ໂອ້ຍ ເມື່ອຍເພຍພີ່ນ້ອງເອີຍ. ໄດ້ຕື່ນສວຍໜ້ອຍໜຶ່ງມື້ນີ້ເນາະ. ຟັງສຽງກໍຮູ້. ປົກກະຕິຂອງທິດາຢູ່ແລ້ວ ແຕ່ລະມື້ຕ້ອງ ເພິ່ນຈະຕື່ນແຕ່ເດິກລຸກແຕ່ເຊົ້າມາໜຶ້ງເຂົ້າ. ໂອ້ ໄປມື້ນີ້ໄປຊື້ເຕົາໃໝ່ກ່ອນ ເຕົາເພໝຸ່ນໝົດແລ້ວນີ້. ເຕົາ ເອົາຖ່ານໃສ່ອີກມື້ນີ້ ປີ້ງປາເດ້ນີ້ເນາະ. ໂດຍ ໂອ້ ເພິ່ນກຳລັງຊິປີ້ງປາ. ນີ້ ອັນນີ້ຄືປານ້ຳເຊລະນອງພີ່ນ້ອງ. ປາເຊລະນອງໂຕນີ້ເນາະ. ໃຫ້ທິດາເປັນຄົນປີ້ງ. ຖ່ານເຮົາກໍຍັງຫຼາຍຕິ? ເອີ ຍັງເປົາໜຶ່ງ ຍັງສອງບໍ່? ພໍຢູ່ດອກຊະ ສອງກະສອບ ຍັງສອງກະສອບນີ້ເນາະ. ເຂົ້າໄປນອນ ເຂົ້າໄປພັກພຸ້ນເລີຍເນາະ ຕອນແລງພຸ້ນນະເຂົ້າມາເນາະ. ໂດຍ ຕອນແລງ. ເອີ ທັບກ່ອນ ບໍ່ເອົາໂຕໃຫຍ່ໃສ່ ເອົາກ້ອນນ້ອຍໆໃສ່. ເອົາໂຕນ້ອຍໆໃສ່. ເອີ ປະມານນັ້ນ. ຕົກມາທາງນີ້. ໂອເຄ ໄດ້ແລ້ວ ສ່ຳນັ້ນໄດ້ແລ້ວ ພໍລະ ພໍລະ ບໍ່ໃສ່ຫຼາຍ. ໂອເຄ. ເມນູປີ້ງປາ. ເອີ ປີ້ງປາມື້ນີ້ ເອົາໂຕນ້ອຍແມ່ໃສ່ກ່ອນ ເຂົ້າກ່ອນໃນ. ນັ້ນນີ້ບໍ່ ຖືກສູດບໍ່? ເອີ ເອີ ນັ້ນລະ. ທາປາແດກພ້ອມເລີຍນີ້ເນາະ. ເອີ ຄັກສຸດເລີຍນີ້. ເຮັດເຈັບຕີນແກັກໆ ບໍ່ໄດ້ຊົນຫຼອກ. ເອົາ ເອີ ເອົານະ ຂັດເອົາ ເອົາໄມ້ຂັດເອົາ ບໍ່ຊັ້ນບໍ່. ເອີ ມື້ນີ້ເຮົາຊິໄດ້ພາກັນເດີນທາງອອກໄປ ນ້ຳມັນກໍເບິດແລ້ວ. ອັນນັ້ນເນາະ ນ້ຳມັນຫຍັງ? ນ້ຳມັນຊິທອດໄຂ່. ນ້ຳມັນທອດໄຂ່ບໍ່? ໂດຍ. ທັງນ້ຳມັນທອດໄຂ່ ທັງນ້ຳມັນຈັກເຮົາພ້ອມແລ້ວນີ້ ໝົດທັງສອງ. ມັນຫອຍບໍ່? ມັນ ສ່ວນຫອຍໝົດແລ້ວບໍ່? ເອົາ ດຽວມັນຫາກລຸກເອງ ເຮັດໄດ້ເຕົາຫົວລຸ ກໍປະມານນີ້ແຫຼະພີ່ນ້ອງ. ເມນູມື້ນີ້ກໍຄືຊິແມ່ນພາກັນກິນນີ້ແຫຼະ ປີ້ງປູປີ້ງປາແຫຼະພີ່ນ້ອງ. ແລ້ວຈັ່ງອອກໄປຊື້ອາຫານການກິນຢູ່ຕາໂອ້ຍອີກມື້ນີ້ເນາະ ໄປເລາະຕາໂອ້ຍ. ທິດາບໍ່ໄປເລາະຕາໂອ້ຍນຳບໍ່? ຮະ? ບໍ່ມີເງິນເລາະ ບໍ່ໄດ້ໄປເລາະ. ໃຫ້ໄປເລາະເດ້ ບໍ່ໄດ້ໃຫ້ໄປຊື້ເດ້. ໄປຍ່າງເລາະ. ເອີ ໄປຍ່າງເລາະກໍຊື້. ຢອກນ້ອງສາວເພິ່ນເນາະ. ໂອ້ ບັນຍາກາດຍາມເຊົ້າພີ່ນ້ອງ ບັນຍາກາດດີ. ໂອ້ ຟ້າມືດໝົ່ນໝົດເລີຍເນາະ. ທ້ອງຟ້າບໍ່ທຳມະດາ. ອັນນີ້ເຂົາເອີ້ນວ່າອາກາດທີ່ບໍລິສຸດພີ່ນ້ອງ ເບິ່ງນຳກັນ. ຊ່ວງນີ້ອາກາດປ່ຽນແປງຕະຫຼອດ ກໍເລີຍເຮັດໃຫ້ສະພາບດິນຟ້າອາກາດ ແລ້ວກໍທາງບ່າວຕຸກເອງປັບສະພາບບໍ່ທັນເນາະ. ອັນນີ້ຍັງບໍ່ທັນລ້າງໜ້າເລີຍ ໜ້າສົດໆ ນີ້ຕອນເຊົ້າພີ່ນ້ອງເນາະ. ນີ້ ດຽວໃຫ້ເບິ່ງບັນຍາກາດ ບວກກັບສວນມັນຕົ້ນເນາະ. ໂອ້ ບັນຍາກາດໝອກໃນຍາມເຊົ້າໆ ປົກຄຸມ ບໍ່ເຫັນ ແນມໄປບໍ່ເຫັນພູເຫັນຜາເລີຍ. ປົກກະຕິນີ້ເຮົາຈະເຫັນພູຜາເນາະ ແລະທາງດ້ານນີ້ກໍຄືກັນພີ່ນ້ອງ ຈະບໍ່ເຫັນຫຍັງເລີຍ ນີ້ມືດກຶບ ເນື່ອງຈາກວ່າຢູ່ໃນຊ່ວງໜ້າຝົນເນາະ ເຮັດໃຫ້ສະພາບດິນຟ້າອາກາດນີ້ມີຝົນຕົກຕະຫຼອດໃນແຕ່ລະວັນ ໃນແຕ່ລະທຸກໆວັນ. ຖືວ່າຝົນດີປີນີ້ ຈັກວ່ານ້ຳຊິຖ້ວມກໍບໍ່ຈັກ ຫຼືວ່າຈັ່ງໃດເນາະ. ອັນນີ້ກໍຄືທາງຂ້າງເນາະ ຂອງບ້ານສາມສາວ ຖືວ່າຄືບໜ້າໄປແລ້ວປະມານ 50 ເປີເຊັນ ປະມານນີ້ພີ່ນ້ອງ. ນີ້ທາງດ້ານຂ້າງ ແຕ່ວ່າອັນນີ້ຍັງບໍ່ທັນໄດ້ໃສ່ເນາະ ເພິ່ນຍັງຊິໃສ່ຢູ່ເນາະ. ນີ້ແຫຼະ ເຮົາໃສ່ແຄບນີ້ ແຄບໂຕສີຟ້ານີ້ເນາະ ນີ້ສີຟ້ານີ້ມັນຈະງາມ ມັນຈະຕັດກັນກັບອັນໄມ້ປັ່ນລົມປັ່ນຊາຍນັ້ນເນາະ. ນີ້ມັນຈະຕັດກັນແລ້ວມັນຈະສວຍ ມັນຈະງາມດີ. ມື້ນີ້ແມ່ນທີມງານຊ່າງເຮົາຊິເຮັດຫຍັງມື້ນີ້? ຍິງແຜ່ນລຽບນີ້ ຍິງແຜ່ນລຽບນີ້. ໂອ້ ນີ້ ຕີໄມ້ຝາສະຫຼານີ້ເນາະ ຕີໄມ້ຝາສະຫຼາ ແລ້ວກໍຊິມຸງສັງກະສີນີ້ໃຫ້ມັນໄດ້ ຍິງນັອດ ຍິງນັອດ. ຖືວ່າມື້ນີ້ຖືວ່າເກັບງານຫຼັງຄາ ເກັບງານຫຼັງຄາ ແລ້ວກໍທາງດ້ານຂ້າງນີ້ກໍຄືຍິງແຜ່ນຢິບຊຳນີ້ ບໍ່ແມ່ນ ໄມ້ຝາສະຫຼານີ້ໃສ່ເນາະ ໃຫ້ມັນຄົບຊຸດ. ດຽວນີ້ເກັບງານທາງດ້ານກາງຄືນ ບໍ່ເຄຍມັນກໍໄດ້ ຢ່າມັນ ດຽວມັນຫັກຫຼົບດອກ. ຕ້ອງໃຊ້ເວລາໜ້ອຍໜຶ່ງ ເນື່ອງຈາກວ່າເຕົາເຮົາມັນຜຸພັງເນາະ ມັນເລີຍຕ້ອງໄດ້ໃຊ້ເວລາ. ໃຜແດ່ໄປສັກເຂົ້າໄຮ່? ນ້າສາວ ນ້າບ່າວ ນ້າສາວ ພໍ່ເຖົ້າ. ໂອ້ ພໍ່ເຖົ້າກໍໄປເນາະ ລັດສະນາ ແກ້ວຕາ. ໂອ້ ພໍ່ເຖົ້າດຸເນາະດຽວນີ້ເນາະ. ໄຄແນ່ແລ້ວ ໄຄແນ່ແລ້ວ. ມື້ວານເພິ່ນບໍ່ໄດ້ມາບໍ່ວານນີ້? ບໍ່ ວ່າເພິ່ນບໍ່ໄດ້ໄປບໍ່? ມື້ວານນີ້ບໍ່ໄດ້ໄປພັກ. ໂອ້ ໄປຮ່ວມອັນນັ້ນນະ ຮ່ວມງານນະ. ກັບພໍ່ເຖົ້າຫັ້ນແຫຼະ. ໄປບໍ່? ໄປເນາະ ແຕ່ບໍ່ໄດ້ເມົາ. ໂດຍ. ໂອ້ ຖືວ່າດີຂຶ້ນຫຼາຍເນາະ. ໃສ່ຢາລ້າງໜ້າລ້າງຕາ. ໃສ່ຢາລ້າງຕາ ບໍ່ແມ່ນລາວເຈັບຕາບໍ່? ໂດຍ ເຈັບຕາ. ໂອ້ ຕາມົວໆ ຕາມົວ ຕາມົວເບິ່ງບໍ່ແຈ້ງ. ໃສ່ຢາ ຢ້ານເຫຼົ້າ ເຂົາວ່າກິນເຫຼົ້າໜັກກວ່ານັ້ນ. ໂອ້ ເຂົາວ່າຈັ່ງໃດ? ລາວເລີຍຢ້ານ. ແມ່ເຖົ້າດີໃຈ ແມ່ເຖົ້າດີໃຈ ແມ່ເຖົ້າໃຫ້ໃສ່ຕະຫຼອດໆ ກໍເລີຍວ່າບໍ່ກ້າກິນ. ໂດຍ. ໂອ້ ດີແລ້ວ ມີແນວຍົວະລາວເນາະ ເພື່ອບໍ່ໃຫ້ລາວກິນເຫຼົ້າ ພີ່ນ້ອງ. ພໍ່ຍົວະແນວນັ້ນ. ພໍ່ບໍ່ເວົ້າຫາ? ພໍ່ເຈົ້າບໍ່? ໂດຍ. ໂອ້ ຄັນກິນແລ້ວຫ້າມ. ໂດຍ. ຫ້າມກິນເຫຼົ້າ ຄັນບໍ່ຊັ້ນມັນແຮ່ງໜັກກວ່າເກົ່າ. ວ່າໂອເຄ ຄົນເຮົາມັນຕ້ອງມີກົນອຸບາຍ ເພື່ອຫຼອກບໍ່ໃຫ້ອັນພໍ່ເຖົ້າກິນເຫຼົ້າເນາະ. ໂດຍ. ກໍດີຄືກັນ ເຖົ້າກໍຢ້ານເພິ່ນວ່າ ເລີຍບໍ່ກ້າກິນ ເພາະອາກາດປ່ຽນເປັນຫວັດເດນີ້ ຄືຕ່າງໆ ສຽງເວົ້າຕັນດັງ. ທີມງານເຮົາກໍຖືວ່າມີແຕ່ຜູ້ບໍ່ສະບາຍເນາະ ໄອຮອກແຮກໝົດ ອາກາດມັນປ່ຽນແປງພີ່ນ້ອງ. ເອົ້າ ມາເບິ່ງອັບເດດອີກເນາະ ຄືຢ່າງຕອນເຊົ້ານີ້ແຫຼະ ຄືຕອນເຊົ້ານີ້ເພິ່ນຈະຕີໄມ້ຝາສະຫຼານີ້ໃສ່ທາງດ້ານຂ້າງ ດ້ານໜ້າ ແລ້ວກໍຊິຕີສັງກະສີ ຫຼືວ່າແຜ່ນອີ່ຫຍັງກໍໃສ່ແຄບທາງນີ້ ທີ່ປະຕູເວົ້ານີ້ ໃສ່ຕົວນີ້ ປັ່ນລົມປັ່ນຊາຍນີ້ເນາະ ໃສ່ຕົວນີ້ໃຫ້ມັນສຳເລັດ. ແລ້ວມື້ນີ້ເຮົາຊິພາກັນໄປສັ່ງເຄື່ອງ ເນື່ອງຈາກວ່າເຄື່ອງຍັງບໍ່ທັນພໍເທື່ອເນາະ ຄືຈັ່ງບລັອກນີ້ເຮົາສັ່ງ 2,000 ກ້ອນ ແຕ່ວ່າດຽວນີ້ກໍຍັງບໍ່ພໍ. ອີກສ່ວນໜຶ່ງເຮົາກໍປູພື້ນ ເພື່ອໃຫ້ອັນບ່ອນທີ່ວ່າຊີມັງອັນນີ້ຢູ່ເນາະ ນີ້ເຮົາໄປປູພື້ນນີ້ ເຮົາໄປປູພື້ນນີ້ກໍເລີຍ ເຮົາຍັງເອົາອອກມາບໍ່ໄດ້ ໜ້າຈະປະມານຕົກຢູ່ປະມານຈັກ 100 ປາຍ 200 ເຮົາປູພື້ນເນາະ ແຕ່ກໍຍັງບໍ່ພໍເທື່ອ ແຕ່ກໍຍັງເຫຼືອນຳເລັກນຳນ້ອຍສ່ຳນີ້. ນີ້ ເຮົາຕ້ອງໄດ້ສັ່ງເພີ່ມອີກ ສຳລັບບລັອກນີ້ເນາະ. ອັນນີ້ຄືຂີ້ຊາຍ ຂີ້ຊາຍນີ້ ໂອ້ ຈັກຊິວ່າຈັ່ງໃດ ຊາຍມັນເປັນຊາຍເມັດໃຫຍ່ພີ່ນ້ອງ ຊາຍເມັດໃຫຍ່ ແລ້ວເຮັດໃຫ້ມັນ ງານໂບກເຮົານີ້ຈະຖືວ່າເປັນສິ່ງທີ່ທ້າທາຍກັບທີມງານເນາະ ມັນຈະໂບກຍາກ. ນີ້ ຂ ຂີ້ຫີນເມັດນ້ອຍນີ້ມັນຈະຫຼາຍ ຫຼາຍໆເລີຍ. ຊາຍ ຄັນຊິວ່າແລ້ວຊາຍບໍ່ງາມຫັ້ນນະ. ຊາຍເຂດນີ້ມັນເປັນຊາຍນ້ຳເຊເນາະ. ນີ້ ຊາຍສາຍເຊແລ້ວມັນບໍ່ຄ່ອຍງາມປານໃດ. ມັນເຮັດໃຫ້ການເຮັດໂບກເຮືອນເຮົານີ້ ມັນກໍຈະບໍ່ຄັກບໍ່ລະອຽດຕາມທີ່ບ່າວຕຸກເຫັນໃນເຂດນີ້ດອກເນາະ. ແຕ່ກໍຊິທາສີທາຫຍັງປະກົບເອົານັ້ນແຫຼະ. ເຮົາກໍຈະເຮັດໃຫ້ມັນລະອຽດສຸດ ແຕ່ວ່າເຄື່ອງມືອຸປະກອນວັດຖຸດິບເຮົາມັນບໍ່ໄດ້ເນາະ. ຂີ້ຫີນນີ້ກະຕ້ອງໄດ້ສັ່ງເພີ່ມອີກ ອາດຈະບໍ່ພໍໃນການເທພື້ນພີ່ນ້ອງ. ຕ້ອງໄດ້ສັ່ງເພີ່ມອີກເນາະ. ເຮົາຊິສັ່ງເພີ່ມນີ້ກໍໜ້າຈະມີຫີນ ແລ້ວກໍມີບລັອກ ແລ້ວກໍປູນ. ປູນນີ້ກໍບໍ່ພໍ ຊ່າງເພິ່ນວ່າ ຕ້ອງໄດ້ສັ່ງປູນອີກຫຼາຍຢ່າງນະມື້ນີ້ເນາະ. ໄຟກໍດັບໆ ມອດໆ ເປີດໆ. ມື້ຄືນນີ້ໄຟບໍ່ມາໝົດຄືນ ມາຢູ່ແຕ່ມາບໍ່ພໍ ເລີຍບໍ່ໄດ້ອັນນັ້ນ. ເກັບເອົາແມ່ ນັອດນຳ ບໍ່ໄດ້ຫຼາຍ ເຫ່ຍຕາມ. ພໍດີເລີຍ ຟົງອອກມາແຖວນີ້ ຕຳໃສ່ລົດນີ້ພໍແຮງ. ມື້ວານນີ້ ອອກໃກ້ໆນີ້ສອງດອກ ມື້ວານນີ້ ແຖວນີ້ໂລດ. ຈຶບໃສ່ນີ້ແລ້ວເລີຍແລ້ວ ຢາງລົດນີ້. ເປັນໃດ ນອນຫຼັບຢູ່ບໍ່? ນອນຄັກຢູ່ບໍ່? ມ່ວນຢູ່ເນາະ? ບໍ່ເຈັບຫຼັງປວດແອວບໍ່? ເຈັບ ເຈັບນີ້ເຮັດວຽກຕິເນາະ. ເພິ່ນວ່າເຈັບ ເຈັບປວດກະໂຕ ແຕ່ຂະໜາດຂ້ອຍກໍຍັງເຈັບປວດມາກະໂຕນີ້ ນອນໄມ້ແປ້ນນະ ນອນພື້ນນະ. ໂອ້ຍ ພໍແຮງຢູ່ດອກ ເພື່ອແລ້ວງານນີ້. ໂອ້ຍ ອີກຕະປູນີ້ພຸ້ນ ໂອ້ ຢຽບຈຶບຊະນີ້ລະ ແລ້ວເລີຍລະນີ້. ເກັບກ່ອນ. ນີ້ບັນຍາກາດພີ່ນ້ອງເອີຍ ຍາມເຊົ້າໆເນາະ. ດຽວເຂົ້າໄປເບິ່ງເຮືອນ ຖືວ່າວົງກົບນີ້ກໍຖືວ່າເພິ່ນເຂົ້າຮຽບຮ້ອຍ ເທຄານທັບທາງດ້ານເທິງ ໃສ່ຊ່ອງລົມ. ທີແລກກໍຈັ່ງວ່າໃສ່ຊ່ອງລົມນີ້ ຢູ່ທາງດ້ານນີ້ກໍຄື ທີແລກນີ້ຈະເປັນຫ້ອງນອນຂອງແກ້ວຕາຢູ່ຫ້ອງນີ້ເນາະ. ທີມງານຊ່າງເພິ່ນກໍໃສ່ແລ້ວລະຊ່ອງລົມ ໃກ້ກັບປ່ອງຢ້ຽມນີ້ເນາະ. ໂຕນີ້ກໍຊິເປັນຫ້ອງນ້ຳເນາະ ກໍເລີຍໄດ້ໃສ່ຊ່ອງລົມ ໂຕນີ້ກໍໄດ້ ເພາະວ່າເຮົາຊິເຮັດຫ້ອງນ້ຳເດ້. ສຸດທ້າຍມາ ບ່າວຕຸກກັບມາ ສາມສາວເພິ່ນມີການປ່ຽນແປງເນາະ. ມື້ວານນີ້ເພິ່ນກໍໄດ້ໂທຫາອັນນັ້ນ ຫຼວງຕາ ແລ້ວກະເພິ່ນວ່ານີ້ແຫຼະ ຕາມທີ່ໃນຄລິບວິດີໂອທີ່ເຮົາເວົ້າໄປນັ້ນແຫຼະ ວ່າຢາກໃຫ້ມັນພໍສ່ຳນີ້ ແລ້ວເອົາຈົ່ງໄວ້ແຕ່ສອງຫ້ອງ ແລະ ເຮັດຫ້ອງນ້ຳທາງຫຼັງ. ຫຼວງຕາເພິ່ນກໍຕົກລົງເຫັນດີເນາະ ວ່າໃຫ້ເຮັດຫ້ອງນ້ຳຢູ່ທາງຫຼັງເນາະ ແລ້ວກໍຈະຈົ່ງໄວ້ຈັ່ງຊີ້ເລີຍ ແລ້ວກໍຕໍ່ມຸກອອກໄປທາງດ້ານໜ້າ ແລ້ວກໍຈົ່ງຍາວໆໄປຈັ່ງຊີ້ເນາະ ເພື່ອໃຫ້ມັນກວ້າງ ເພິ່ນວ່າ ເພື່ອໃຫ້ມັນໂລ່ງ ເວລາແຂກຄົນມາເນາະ ນັ່ງນອນຢູ່ທາງດ້ານນອກກໍສະດວກສະບາຍ ຫຼືວ່າໄວ້ເຄື່ອງຂອງ ຫຼືວ່າຂາຍເຄື່ອງເນາະ ກໍຖືວ່າສະດວກສະບາຍຫຼາຍ ເພິ່ນວ່າຫັ້ນນະ. ກໍເລີຍເອົາແບບນີ້ເລີຍເນາະ ຫຼວງຕາເພິ່ນກໍເຫັນດີ ແລ້ວແຕ່ເພິ່ນວ່າ ປຸກບ້ານຕາມໃຈຄົນຢູ່ເນາະ ກໍເລີຍວ່າ ແລ້ວແຕ່ສາມສາວ ເພາະວ່າສາມສາວມັກແບບໃດກໍເອົາແບບນັ້ນເນາະ. ອັນນີ້ຄືອຸປະສັກໃນການເຮັດງານຂອງຕົວເຮົາ ງານໂຄງຫຼັງຄາ ງານຫຍັງ ຕ້ອງໄດ້ຕິດຈັກ. ອັນໜຶ່ງກໍຄືຕິດຈັກ ເພາະວ່າໄຟບໍ່ມາເນາະ ເຖິງວ່າໄຟມາ ມັນກໍມາອ່ອນໆ ໄຟມັນມາບໍ່ແຮງ ເລີຍເຮັດໃຫ້ເຮົານີ້ໄດນ້ຳກໍບໍ່ໄດ້ ບໍ່ມີນ້ຳໃຊ້ເນາະ ຕ້ອງໄດ້ໄປເປີດນ້ຳເນາະ. ກໍຊິປະມານນີ້ພີ່ນ້ອງ. ອັນນີ້ຮູບພາບທາງດ້ານໃນ ກັບໂຄງຫຼັງຄາ ເພິ່ນກໍຈອດເນາະ ເຫຼັກເພິ່ນກໍຈອດກະທົບໃສ່ກັນ ຈົນແລ້ວໝົດລະ. ອັນນີ້ງານໂຄງຫຼັງຄາທາງດ້ານເທິງ ເສັດລຽບຮ້ອຍ. ຫ້ອງນີ້ກໍມີຊ່ອງລົມ ມັນຈະເປັນຈັ່ງຊີ້ແຫຼະ ທີ່ຫ້ອງແກ້ວຕາ ແຕ່ວ່າມີການປ່ຽນແປງ ແລ້ວກໍຊິເອົາຄືນບໍ່ໄດ້ເດ້ ເພາະວ່າໄດ້ເທຄານທັບແລ້ວເນາະ. ນີ້ມັນກະບໍ່ງາມ ມັນກະຂີ້ຮ້າຍແລ້ວແຫຼະເນາະ. ເທຄານທັບລຽບຮ້ອຍແລ້ວ ເຮົາກໍຕ້ອງໄດ້ປະເລີຍ. ດຽວຊິພາອອກໄປເບິ່ງຍາມເຊົ້າ ແລ້ວແນມກັບເຂົ້າມາທາງດ້ານໃນຂອງໂຕບ້ານຍາມເຊົ້າໆນີ້. ອັນນີ້ຄືບັນຍາກາດຍາມເຊົ້າໆ ພີ່ນ້ອງ ແຕ່ບໍ່ມີລົດແລ່ນຜ່ານເນາະ ຍັງບໍ່ທັນມີລົດແລ່ນຜ່ານເທື່ອ. ນີ້ ຟາກນີ້ໄປກໍຈະເປັນນ້ຳເຊລະນອງ ວິດປ່ານີ້ໄປລົງໄປນັ້ນເນາະ. ບ່ອນເຮົາເຫັນເມກນັ້ນກໍຈະເປັນພູ ພູໄປໄຮ່ໄປສວນ ບ່ອນເຮັດວຽກເຮັດງານຂອງສາມສາວນັ້ນລະ. ລົງໄປໄກໆນີ້ ນີ້ເນາະ ລົງໄກໃກ້ໆນີ້ກໍຈະເປັນໄຮ່ຂອງສາມສາວ ບ່ອນທີ່ບ່າວຕຸກໄປຖ່າຍສາມສາວປູກມັນ. ນີ້ ບັນຍາກາດຍາມເຊົ້າໆເນາະ ທີ່ບ້ານຂອງສາມສາວນີ້ເນາະພີ່ນ້ອງ. ເຮືອນງາມ. ເຮົາຕ້ອງໄດ້ຕິດຈັກເອົາເດ້ ບໍ່ຊັ້ນບໍ່ໄດ້. ກໍຊິປະມານນີ້ພີ່ນ້ອງ ບ້ານກໍເລີ່ມຈະເຂົ້າຮູບເຂົ້າຮ່າງ ຖືວ່າງານໃນຮົ່ມເຮົາກໍເຮັດໄດ້ແລ້ວ ເພາະວ່າສ່ວນຫຼາຍສຳຄັນຄືຫຼັງຄາ ຫຼັງຄາຕ້ອງແລ້ວເນາະ. ແຕ່ເຮົາເບິ່ງຄືຈັ່ງຊີ້ກໍຊິບໍ່ທັນເປັນຮູບເປັນຮ່າງພໍປານໃດ ເພາະວ່າຖ້າເຮົາຕໍ່ອອກມາທາງດ້ານໜ້າປຸບນີ້ ມັນຈະງາມທັນທີເລີຍເນາະ. ແຕ່ຈະອອກຄ້າຍໆກັນກັບເຮືອນຂອງນ້ອງນ້ອຍ ຫຼືວ່ານ້ອງໃຈເນາະ ຢູ່ບ້ານຕໍ່ເຮືອທີ່ບ່າວຕຸກເຄີຍໄປເຮັດ. ແຕ່ວ່າໂຕນີ້ ຫຼັງນີ້ຈະໃຫຍ່ກວ່າ ແລ້ວກໍຈະມີຢູ່ສອງຫ້ອງນອນເນາະ. ແລະສຳລັບຫຼາຍຄົນອາດຈະຍັງບໍ່ທັນຮູ້ເທື່ອເນາະ ແລະສຳລັບງົບໃນການສ້າງບ້ານຂອງນ້ອງຄົນນີ້ເນາະ ປົກກະຕິນີ້ໃຫ້ຕໍ່ມຸກນີ້ຈະຕໍ່ໃນຂະໜາດບ້ານ ຕໍ່ມຸກໃນຂະໜາດບ້ານ 7 ຄູນ 9 ເນາະ ມີສາມຫ້ອງນອນ ແລ້ວກະມີໜຶ່ງຫ້ອງນ້ຳຢູ່ທາງດ້ານໃນຕິດເລີຍເນາະ ແລະບໍ່ມີເພດານເນາະ ແຕ່ຈະເດີນລະບົບໄຟໃຫ້ ກໍເລີຍວ່າ ແລ້ວກະປູພື້ນ ປູພື້ນນີ້ຈະປູກະໂລພ້ອມເນາະ ປູກະໂລລຽບຮ້ອຍ ສະອາດທຸກຢ່າງເລີຍ ແລະຊ່າງອຸ້ມເພິ່ນກໍຖືວ່າ ຕາມການທີ່ເຮັດມາທຸກມື້ນີ້ກໍຖືວ່າ ຢາກວ່າຫຼຸບແຫຼະກໍວ່າແມ່ນເນາະ. ແລະສຳລັບບາງຄົນອາດຈະບໍ່ຮູ້ເນາະ ດຽວບ່າວຕຸກຈະອະທິບາຍໃຫ້ຟັງ. ສຳລັບຄົນທີ່ບໍ່ຮູ້ ຫຼືວ່າບາງຄອມເມັນທີ່ຢູ່ໃນແງ່ລົບ ຫຼືວ່າໃນດ້ານລົບ ອາດຈະຄິດວ່າບ່າວຕຸກນີ້ກິນເປີເຊັນ ຫຼືວ່າເຂົ້າຫົວກັນກັບທີມງານສ້າງ ແຕ່ທີ່ຈິງນະ ໃຫ້ໄປໄລ່ຄືນເດີເນາະ ໃຫ້ໄປໄລ່ຄືນລະບົບການເຮັດວຽກ ລະບົບການສ້າງບ້ານເນາະ ວ່າມັນແພງຫຼືວ່າບໍ່ແພງ. ຖ້າທຽບໃສ່ຍຸກແຕ່ກ່ອນອາດຈະບໍ່ແພງ ແຕ່ຍຸກປັດຈຸບັນນີ້ ສິນຄ້າເນາະ ທີ່ເອົາມາເຮັດ ວັດສະດຸອຸປະກອນຕ່າງໆນັ້ນ ລາຄາມັນໄປຮອດໃສແລ້ວ? ຢູ່ປະເທດລາວແຮ່ງເຕັກ ຄ່າເງິນກີບມັນອ່ອນຄ່າ ຫຼືວ່າຕົກຕ່ຳລົງເນາະ ເງິນເຟີ້ເນາະ ເສດຖະກິດບໍ່ຄ່ອຍດີເນາະ ສິນຄ້າແພງ ນັບຕັ້ງແຕ່ເຂົ້າຢາກໝາກແພງ ເອົາງ່າຍໆຊະ ນັບຕັ້ງແຕ່ຊີ້ນໝູໂລໜຶ່ງນີ້ແຫຼະ ກໍໂລລະ 100,000 ກີບແລ້ວທຸກມື້ນີ້ເນາະ. ແລ້ວກໍຊີ້ນຄວາຍ ຊີ້ນງົວ ເປັນປະເພດເນື້ອ ກໍໂລລະແສນກວ່າແຫຼະ ໂລລະ 130,000 150,000 ແຫຼະເນາະ ອີງຕາມເສດຖະກິດຂອງແຕ່ລະທ້ອງທີ່. ແຕ່ອັນນີ້ແຮ່ງເຕັກເນາະ ບ່າວຕຸກມາຢູ່ໄກ ຢູ່ເຄິ່ງກາງເລີຍກໍວ່າແມ່ນ ແຕ່ນີ້ໄປຫາຕາໂອ້ຍກໍ 40 ປາຍ 50 ເນາະ ແຕ່ນີ້ໄປຫາເມືອງນອງກໍ 40 ປາຍ 50 ແລ້ວເນາະ ມັນເຄິ່ງຕໍ່ເຄິ່ງເລີຍ ຢູ່ລະຫວ່າງເຄິ່ງ. ນັບຕັ້ງແຕ່ຜັກເສັ້ນໜຶ່ງເນາະ ຜັກເສັ້ນໜຶ່ງກໍຕ້ອງໄດ້ຊື້ ເພາະວ່າມັນບໍ່ມີໃຜປູກໃຜຫຍັງຕ່າງໆເນາະ. ແລະຊິອະທິບາຍໃຫ້ຟັງ ງົບໃນການສ້າງບ້ານນ້ອງເພິ່ນນີ້ ທີ່ຫຼວງຕາເພິ່ນໃຫ້ມາແມ່ນຈຳນວນ 400,000 ບາດ ໃນການສ້າງບ້ານຫຼັງນີ້. ແຕ່ວ່າໃນ 400,000 ບາດນັ້ນ ມັນບໍ່ແມ່ນວ່າເພິ່ນເອົາມາໃຫ້ເປັນກ້ອນ ກໍຄືເພິ່ນທະຍອຍໃຫ້ເນາະ ເພິ່ນທະຍອຍໃຫ້ ໂດຍທີ່ວ່າເພິ່ນໃຫ້ເດືອນລະ 30,000 ຈັ່ງຊີ້ເນາະ ບາງເທື່ອກໍເດືອນລະ 20,000 30,000 ໄປຄືຈັ່ງຊີ້ເນາະ ເພື່ອໃຫ້ບ່າວຕຸກນີ້ເກັບໃນເບື້ອງຕົ້ນເນາະ. ແລະບ່າວຕຸກກໍບໍ່ໄດ້ເກັບ ບ່າວຕຸກໃຫ້ເປີດບັນຊີ ແລ້ວກໍໃຫ້ເມຍບ່າວຕຸກນີ້ເປັນຄົນເກັບ ເຊິ່ງວ່າໃນຊ່ວງໄລຍະນັ້ນກໍຄືບ່າວຕຸກບໍ່ໄດ້ອອກສື່. ເປັນຫຍັງຈຶ່ງບໍ່ອອກສື່? ເພາະຈັ່ງຊີ້ແຫຼະ ແຕ່ຂະໜາດວ່າຕັ້ງໃຈເຮັດແລ້ວກໍຍັງມີຄົນທີ່ຕຳໜິເນາະ ມີຄົນທີ່ເວົ້າ ມີຄົນທີ່ວ່າເນາະ ເຫັນດີແດ່ ບໍ່ເຫັນດີແດ່ ກໍບໍ່ວ່າຫຍັງ ເພາະວ່າຄົນທີ່ເວົ້າ ຄົນທີ່ຕຳໜິນັ້ນ ກໍຂໍຂອບອົກຂອບໃຈເນາະ. ຖ້າວ່າບ່າວຕຸກບໍ່ໄດ້ເຮັດຜິດ ເຮົາບໍ່ໄດ້ເຮັດຜິດ ເຮົາກໍບໍ່ຕ້ອງເດືອດຮ້ອນກັບເລື່ອງແບບນັ້ນດອກ ກໍຢ່າມັນ ກໍຊ່າງມັນ. ທຸກມື້ນີ້ເຮົາກໍຍ້ອນວ່າເຮົາຄິດດີທຳດີເນາະ ເຮົາຈຶ່ງໄດ້ເກັບໄດ້ທ້ອນເນາະ ໂຮມເອົາເງິນເອົາຄຳທີ່ຫຼວງຕາເພິ່ນຝາກມາໃຫ້ ແລ້ວກໍມີພະອາຈານຈາກປະເທດໄທ ເພິ່ນກໍໂອນມາເທື່ອລະ 10,000 20,000 ເຮົາກໍ ບໍ່ແມ່ນເທື່ອລະ ທັງໝົດແມ່ນ 20,000 ບາດທີ່ເພິ່ນໂອນມາເນາະ ໂອນຄັ້ງລະ 10,000. ເຮົາກະນຳເງິນນັ້ນໄປມອບໃຫ້ກັບສາມສາວ. ເຮົາກະເຫັນໃນຄລິບຜ່ານໆມາ ແລ້ວກະເກັບໃຫ້ສາມສາວນະ 10,000 ເພື່ອຈະເປັນທຶນໃນການສ້າງບ້ານ. ແຕ່ສຸດທ້າຍແລ້ວເນາະ ທັງສາມສາວເພິ່ນກະມີເລື່ອງຈຳເປັນ ມີຫຍັງຕ່າງໆໃນຄອບຄົວເນາະ ເພິ່ນກໍຕ້ອງໄດ້ເອົາເງິນໂຕນັ້ນອອກໄປໃຊ້ ເພື່ອວ່າບາງເທື່ອແມ່ເພິ່ນຂໍເນາະ ໄປຊື້ເສື່ອ ຊື້ສະໜະ ຊື້ໝອນ ມາຢູ່ມານອນຫຍັງຕ່າງໆ ເພິ່ນກໍໃຫ້ແມ່ເພິ່ນ. ອັນນັ້ນມັນເປັນສິດຂອງເພິ່ນ ເພາະວ່າເງິນເຮົາໃຫ້ເພິ່ນໄປແລ້ວເນາະ ແລະ ຜູ້ໃຫຍ່ໃຈບຸນຈາກເກົາຫຼີຜູ້ໜຶ່ງທີ່ເຄີຍຊ່ວຍແຕ່ດົນໆພຸ້ນເນາະ ເພິ່ນກະຊ່ວຍເຂົ້າມາ 10,000 ແຕ່ດົນແລ້ວເນາະ ກະເກັບເຂົ້າຢູ່ໃນບັນຊີນັ້ນແຫຼະ. ແຕ່ວ່າຫຼາຍຄົນອາດຈະບໍ່ຮູ້ ເປັນຫຍັງຈຳປາຕຸກຈຶ່ງບໍ່ເປີດເຜີຍເງິນທີ່ຫຼວງຕາ ແລ້ວກະເງິນທີ່ FC ຝາກມາເນາະ. ສາເຫດທີ່ບໍ່ເປີດເຜີຍກະຍ້ອນວ່າເງິນ ໜຶ່ງ ເງິນມັນຍັງບໍ່ທັນຄົບເທື່ອເນາະ ເພາະວ່າເຮົາກະຄຸຍກັນ ລົມກັນກັບຫຼວງຕາແລ້ວວ່າ ຫຼວງຕາວ່າເພິ່ນຮັບປາກວ່າເພິ່ນຊິເປັນຄົນຊ່ວຍ ແຕ່ວ່າຊ່ວຍມັນບໍ່ໄດ້ຊ່ວຍເປັນກ້ອນເດ້. ຖ້າສົມມຸດຊ່ວຍໂມະເປັນກ້ອນເລີຍ ຖ້າກຳລັງຊັບເຮົາພຽງພໍຫັ້ນນະເນາະ ເພິ່ນກະຢາກອີ່ຕົນສົງສານ ແລະຢາກຊ່ວຍ ເກີດຄວາມຢາກຊ່ວຍ ເກີດຄວາມຢາກຊ່ວຍ ກະເລີຍວ່າເພິ່ນກະຕ້ອງໄດ້ຊ່ວຍໃຫ້ມັນສຸດ ແຕ່ວ່າເພິ່ນກຳລັງຊັບເພິ່ນບໍ່ພຽງພໍ ເພິ່ນກະເລີຍຕ້ອງໄດ້ຊ່ວຍໄປເທື່ອລະເລັກເທື່ອລະນ້ອຍ ຈົນເງິນນັ້ນໄດ້ປະມານແສນປາຍ ເກືອບ 200,000 ພີ່ນ້ອງເນາະ ປະມານ 170,000 180,000. ເພິ່ນກໍເລີຍບອກປະຕູນີ້ໃຫ້ລົງມືເຮັດເລີຍເນາະ ໃຫ້ລົງມືເຮັດເລີຍ. ຫຼັງຈາກທີ່ລົງມືເຮັດປຸບ ເພິ່ນກໍທະຍອຍຝາກມາໂອນມາ ຝາກມາໂອນມາເນາະ ແຕ່ກໍທຸກມື້ນີ້ກໍຍັງບໍ່ທັນຄົບເນາະ ຍັງຂາດຢູ່ປະມານຫຼັກແສນເນາະ ຫຼັກແສນໃນການສ້າງບ້ານຫຼັງນີ້ເນາະ ແລະໃນຈຳນວນເງິນ 400,000 ບາດນັ້ນກໍຄືບ່າວຕຸກຕົກລົງເນາະ ກ່ອນຊິໃຫ້ທີມງານສ້າງລົງມາ ກໍຄືຕົກລົງກັນກ່ອນວ່າ ລາຄານີ້ໂຕລົງມາເຮັດໄດ້ບໍ່? ເຮົານີ້ບໍ່ໄດ້ເອົາຫຍັງຈັກກີບເນາະ ມີແຕ່ສ່ຽວ ຖ້າສົມມຸດສ່ຽວນີ້ສາມາດລົງມາເຮັດໄດ້ໃນມູນຄ່າ 400,000 ກີບ 400,000 ບາດນີ້ ກໍຄືລົງມາເຮັດເນາະ. ສ່ຽວກໍຖືວ່າຄຶດໜັກເນາະ ບ້ານຂະໜາດ 7 ຄູນ 9 ເນາະ ສາມຫ້ອງນອນ ໜຶ່ງຫ້ອງນ້ຳ ມັນກໍສ່ຳເປັນສີ່ຫ້ອງແລ້ວເນາະ ຄົບເຊັດລະອຽດ ທໍ່ແຕ່ບໍ່ມີເພດານຊື່ໆ ເພາະວ່າຊິເດີນລະບົບໄຟເນາະ. ຖ້າສົມມຸດເຮົາເດີນເພດານກ່ອນ ແຕ່ວ່າລະບົບໄຟບໍ່ໄດ້ເດີນ ມັນກະຈັກຊິວ່າຈັ່ງໃດ ມັນກະ ຖ້າເດີນເພດານແລ້ວບໍ່ມີລະບົບໄຟ ມັນກະຍາກແຫຼະໃນການເດີນໄຟຫັ້ນນະເນາະ ເພາະວ່າເພດານອັດໝົດເລີຍເດ້ເນາະ. ສະນັ້ນ ເຮົາກໍໄດ້ປຶກສາກັບຫຼວງຕາ ຫຼວງຕາວ່າ ເພດານບໍ່ຈຳເປັນອັນນັ້ນກໍໄດ້ ເພາະວ່າເຂດນອກເຂົາເຈົ້າມີສ່ຳນີ້ກໍໂອເຄແລ້ວ. ຫຼວງຕາເພິ່ນກໍເຫັນດີຕາມທີ່ບ່າວຕຸກສະເໜີໄປ ກໍເລີຍໃຫ້ຊ່າງອຸ້ມນີ້ເພິ່ນເດີນໄຟເນາະ ໃຫ້ສາມສາວຕັ້ງລະບົບໄຟຢູ່ທາງໃນ ເພື່ອສະດວກສະບາຍເມື່ອເວລາເຮົາດຶງໄຟເຂົ້າມາ ໃຫ້ສາມສາວໄວ້ເນາະ ແຕ່ລະບົບເພດານນີ້ບໍ່ເອົາກໍໄດ້ເນາະ ກໍຄືເຮືອນນາງນ້ອຍຫັ້ນແຫຼະ. ເຮົາກໍເລີຍຕັດບັນຫາໂຕນີ້ອອກໄປເນາະ ຄົນທີ່ຊ່ວຍກໍຄືຫຼວງຕາ ສະນັ້ນເຮົາຕ້ອງຟັງຫຼວງຕາເພິ່ນເນາະ. ເຮົາຄຸຍກັນໂດຍທີ່ວ່າເຮົາຄຸຍກັນທາງໂທລະສັບ ຫຼືວ່ານອກຈໍ ເຮົາບໍ່ໄດ້ຄຸຍໃນຈໍເນາະ. ຄົນທຳດີບໍ່ຈຳເປັນຕ້ອງອອກຈໍ ຫຼືວ່າທຳໜ້າຈໍທຸກເລື່ອງດອກ ໃຫ້ການເວລາມັນຕັດສິນ. ແລ້ວຄົນທີ່ເວົ້າວ່າ ບ່າວຕຸກມາຖ່າຍຄລິບນີ້ ມີຄວາມໝາຍຄືຕີນສັ້ນມືຍາວເນາະ ຫຼືວ່າເຮັດສິ່ງທີ່ບໍ່ດີ ມີການແບ່ງ ມີການນັ້ນການນີ້ ອັນນີ້ໃຫ້ການເວລາເປັນເຄື່ອງພິສູດເນາະ. ຖ້າເຮືອນຫຼັງນີ້ບໍ່ເສັດ ຖ້າເຮືອນຫຼັງນີ້ບໍ່ແລ້ວ ຈຶ່ງມາເວົ້າໃສ່ບ່າວຕຸກເດີເນາະ. ແຕ່ຖ້າເຮືອນຫຼັງນີ້ເສັດ ເຮືອນຫຼັງນີ້ແລ້ວ ແລ້ວກັບມາເບິ່ງວ່າສິ່ງທີ່ທ່ານຜູ້ຊົມເວົ້າ ຫຼືວ່າສິ່ງທີ່ຄົນຄິດໃນແງ່ລົບກັບບ່າວຕຸກນັ້ນ ບ່າວຕຸກເຮັດແທ້ບໍ່ ຫຼືວ່າທຳຈິງເນາະ. ຖ້າເຮັດບໍ່ແທ້ ທຳບໍ່ຈິງເນາະ ບ່າວຕຸກບໍ່ມາເຖິງຈຸດໆນີ້ດອກເນາະ. ມັນບໍ່ມີໃຜດອກ ເງິນທີ່ບໍ່ຂາວສະອາດ ເງິນທີ່ໄດ້ຈາກການຄົດການໂກງ ມັນກິນບໍ່ ເຂົາເອີ້ນວ່າ ສ້າງບໍ່ລຸກ ປຸກບໍ່ຂຶ້ນ ວ່າຊັ້ນຊະເນາະ. ຖ້າເງິນທີ່ໄດ້ມາຈາກນ້ຳພັກນ້ຳແຮງ ຫຼືວ່າຄົນອື່ນເຕັມໃຈໃຫ້ ອັນນີ້ບໍ່ເປັນຫຍັງເນາະ. ອັນນີ້ຄືຈັນຍາບັນ ມັນມີຈັນຍາບັນຢູ່ແລ້ວ. ທຸກໆອາຊີບມີຈັນຍາບັນ ບໍ່ວ່າຈະເປັນອາຊີບຄູ, ທະຫານ, ຕຳຫຼວດ, ພະນັກງານທຸກຂັ້ນເນາະ ລວມເຖິງບ່າວຕຸກທີ່ວ່າເປັນປະຊາຊົນເນາະ ຫຼືວ່າເປັນສື່ອອນລາຍແບບອິດສະຫຼະເນາະ ກະມີສັກສີ ຫຼືວ່າມີຈັນຍາບັນ. ຄຳວ່າຈັນຍາບັນກໍຄືສັກສີນີ້ແຫຼະ ໃນອາຊີບຂອງຕົວເອງຄືກັນເນາະ. ທຸກຄົນກໍຄືຍຶດໝັ້ນໃນອາຊີບຂອງຕົວເຈົ້າຂອງ ແຕ່ວ່າມັນກະມີດີມີຊົ່ວເນາະ ມີປອມມີແທ້ປະປົນກັນໄປ. ແຕ່ວ່າໃຫ້ທຸກທ່ານພິຈາລະນາເອົາວ່າ ສິ່ງໃດທີ່ວ່າປອມ ສິ່ງໃດທີ່ວ່າແທ້ເນາະ ພິຈາລະນາເອົາຈາກການກະທຳ ບໍ່ແມ່ນຈາກຄຳເວົ້າ ຫຼືວ່າເຫັນພຽງຄັ້ງແລກແລ້ວຕົວເອງບໍ່ມັກ ແລ້ວໄປຕັດສິນຄົນອື່ນເລີຍເນາະ. ຖ້າຕັດສິນຄົນອື່ນໄດ້ ລອງຍ້ອນໄປເບິ່ງຕົວເຈົ້າຂອງວ່າເຈົ້າຂອງເຮັດໄດ້ບໍ່ເນາະ. ຄືຍົກຕົວຢ່າງວ່າ ເຈົ້າຂອງມື້ນີ້ຊິໄປເຮັດວຽກໂຕນີ້ ຫຼືວ່າຊິໄປນີ້ເນາະ ເວົ້າກັບຄອບຄົວສາກ່ອນ ຫຼືວ່າເວົ້າກັບຕົວເອງສາກ່ອນ. ແລ້ວຕື່ນເຊົ້າມາມີການປ່ຽນແປງ ແລ້ວຕົວເອງບໍ່ໄປ ອັນນັ້ນກໍຄືຕົວເອງບໍ່ສັດຊື່ກັບເຈົ້າຂອງແລ້ວ. ສະນັ້ນກ່ອນຊິຕັດສິນຄົນອື່ນເນາະ ໃຫ້ມອງຍ້ອນໄປກັບຫາເຈົ້າຂອງ ຫຼືວ່າໄປແຍງສ່ອງກະຈົກເບິ່ງ ແລ້ວຈະເຫັນວ່າດ້ານໃດດີ ດ້ານໃດລົບ ແລ້ວເຈົ້າຂອງຊິຮູ້ວ່າໃນໜ້າຂອງເຈົ້າຂອງ ໃບໜ້າຂອງເຈົ້າຂອງນີ້ ບ່ອນໃດມີແປ້ວ ບ່ອນໃດມີແມງ ບ່ອນໃດມີຂີ້ແມງວັນຈັບຢູ່ໃນໜ້າ ບ່ອນໃດມີສິວ ບ່ອນໃດມີຮູຂຸມຂົນ ບ່ອນໃດງາມ ບ່ອນໃດຂີ້ຮ້າຍເນາະ ໃຫ້ກັບຄືນໄປເບິ່ງເຈົ້າຂອງ. ອັນນີ້ກໍຄືຝາກໄວ້ໃຫ້ຄິດໜ້ອຍໜຶ່ງເນາະ ກ່ອນຊິເວົ້າໃສ່ຄົນອື່ນເນາະ. ເອົາ ເຮົາມາເວົ້າເລື່ອງອັນນີ້ ເຮົາຕໍ່ນີ້ແຫຼະ ງົບທີ່ເພິ່ນໃຫ້ມາກໍຄືຈະສ້າງໂຕນີ້ເນາະ ສ້າງບ້ານ ແລ້ວກໍ ແລະເພິ່ນກໍ ບ່າວຕຸກກໍໄດ້ເວົ້າໄປໃນຫຼາຍຄລິບແລ້ວ ງົບໃນການສ້າງບ້ານນີ້ກໍຄື 400,000 ບາດ ແລ້ວເພິ່ນຢາກໃຫ້ຕໍ່ມຸກອອກທາງດ້ານໜ້າ ຄວາມໝາຍກໍຄື 7 ຄູນ 9 ນີ້ມີມຸກຢູ່ແລ້ວ ຂະໜາດ 7 ຄູນ 9 ນີ້ເນາະ ແຕ່ວ່າເພິ່ນໃຫ້ 7 ຄູນ 9 ກໍຄືໃຫ້ຂະໜາດຕົວບ້ານເລີຍເນາະ ເຮົາກໍປ່ຽນແຜນກະທັນຫັນ ແລ້ວເພິ່ນໃຫ້ຕໍ່ອອກມາອີກ 3 ແມັດເນາະ ເປັນ 7 ຄູນ 12 ຫຼືວ່າ 12 ຄູນ 7 ເນາະ. ສະນັ້ນບ້ານມັນຈະໃຫຍ່ອອກອີກ ເພາະວ່າຕໍ່ກະເທີບມາທາງດ້ານໜ້າ ເພື່ອໃຫ້ນ້ອງໆນີ້ມີບ່ອນຂາຍເຄື່ອງ ມີຮ້ານຂາຍເຄື່ອງຫຍັງຕ່າງໆ ກໍເລີຍຈັດໄປຕາມແຜນ ເຮົາກໍເລີຍຕ້ອງໄດ້ສັ່ງເຄື່ອງເພີ່ມ ອຸປະກອນເພີ່ມ ກໍລວມເປັນຈາກ 400,000 ກາຍເປັນ 440,000 ບາດ ເພາະວ່າຄ່າເຄື່ອງນັ້ນແມ່ນຕໍ່ມຸກອອກມາທາງດ້ານໜ້ານັ້ນ ກໍຄືເພິ່ນໄລ່ແລ້ວເນາະ ໄລ່ລຽບຮ້ອຍ ຕົກຢູ່ 30,000 ກວ່າບາດ ໃນການໄປຊື້ເຄື່ອງ ຂະໜາດຊື້ອຸປະກອນໄດ້ເນາະ ແລະເພິ່ນຂໍຄ່າມືຢູ່ 10,000 ບາດ ເປັນ 40,000 ເນາະ ລວມທັງໝົດໃນການສ້າງບ້ານນີ້ແມ່ນ 440,000 ບາດ. ແຕ່ດຽວນີ້ຊ່າງອຸ້ມ ແລະກະບ່າວຕຸກນີ້ໄປຊື້ເຄື່ອງຊື້ຂອງຫຍັງຕ່າງໆນັ້ນເນາະ ບິນທີ່ລວມມາຕອນນີ້ນະ ບາງທີເຮົາອາດຈະບໍ່ໄດ້ຖ່າຍເນາະ ເພາະວ່າເຮົາໄປຊື້ເຄື່ອງຊື້ຂອງ ບາງເທື່ອມັນກໍຫຍຸ້ງກັບການຊື້ເຄື່ອງຊື້ຂອງ ເຮົາກໍບໍ່ໄດ້ຖ່າຍລາຍລະອຽດໃຫ້ເບິ່ງ ແຕ່ວ່າເຮົາບອກເບື້ອງຕົ້ນເລີຍ ກໍຄືງົບປະມານໃນການສ້າງກໍເທົ່ານີ້ແລ້ວເນາະ ແລະເງິນກໍຍັງບໍ່ທັນຄົບເທື່ອ ແຕ່ວ່າຊ່າງອຸ້ມຢາກເບີກເທົ່າໃດ ເຮົາກໍຕ້ອງໄດ້ໂທຫາແມ່ນິຕາ ແມ່ນິຕາກໍຈະໂອນມາຈ່າຍຢູ່ໃນຮ້ານເລີຍ ແລ້ວກໍລິດໃນການຊື້ເຄື່ອງກໍຈະຢູ່ນຳແມ່ນິຕາ ແລ້ວກໍຢູ່ນຳຊ່າງອຸ້ມເນາະ ຢູ່ທັງສອງຄົນເລີຍ. ຕອນນີ້ກໍບວກລົບຄູນຫານ ກໍໄລ່ກັນໄປຕາມລະດັບ ແຕ່ວ່າເງິນນີ້ໃນງົບຊ່ຳນີ້ຫັ້ນນະເນາະ ບ້ານຂະໜາດນີ້ຫັ້ນນະເນາະ ມັນກໍຖືວ່າ ຖາມວ່າລຸບບໍ່? ເລື່ອງລຸບນີ້ມັນລຸບຢູ່ແລ້ວ ເປັນຫຍັງຈັ່ງວ່າລຸບເນາະ? ລຸບນັ້ນກໍຄືເຮົາຈ້າງຄົນງານ ເພາະວ່າຊ່າງອຸ້ມນີ້ເພິ່ນຈ້າງຄົນງານຫັ້ນນະເນາະ ເກືອບວັນລະ 1,000 ກວ່າບາດ ສະເພາະຄົນທີ່ວ່າມີຝີມື ຢ່າງຊ່າງຕາເນາະ ເພິ່ນກໍຈ້າງສູງ ຊ່າງສຽງນີ້ເນາະ ງານທີ່ໜັກໆ ເພິ່ນກໍຈ້າງວັນລະ 500 300 ລົງມາຕາມລຳດັບເນາະ ເພາະວ່າທີມງານຊ່າງຕ້ອງໄດ້ຈ້າງ ເພື່ອໃນການເຮັດມັນຈຶ່ງໄວເນາະ ເພິ່ນກໍມີຫົວຂອງເພິ່ນ ມີແຜນຂອງເພິ່ນ ຖ້າເຮັດແລ້ວໄວເຮົາກໍຄຸ້ມ ແຕ່ຖ້າເຮົາເຮັດແລ້ວຊ້າ ມັນກໍຈະບໍ່ຄຸ້ມປານໃດເນາະ ໃນການສ້າງບ້ານ. ແລະບັດນີ້ເລື່ອງອາຫານການກິນອີ່ຫຍັງຕ່າງໆ ແມ່ນເພິ່ນຈະຊື້ ຫຼືວ່າຊ່າງອຸ້ມນີ້ຈະຊື້ອາຫານທີ່ມັນກິນແລ້ວມີເຫື່ອມີແຮງເນາະ ກະຕຸ້ນໃຫ້ກັບຄົນງານເຮົານີ້ເຮັດວຽກໄດ້ໄວ ສຳເລັດໄດ້ໄວເນາະ ໃນແຕ່ລະມື້ແຕ່ລະວັນ. ອັນນັ້ນມັນຈຶ່ງເຮັດໃຫ້ມີແຮງດຶງດູດ ຫຼືວ່າມີກຳລັງໃຈໃນການສ້າງບ້ານເຮັດບ້ານເນາະ. ອັນນີ້ກໍຄືຫຼັກການຂອງຊ່າງອຸ້ມໃນການໄປເຮັດວຽກ. ມັນບໍ່ແມ່ນຊິວ່າເຂົ້າຂາດແລງແກງຂາດໝໍ້ເນາະ ບໍ່ມີເຫື່ອມີແຮງ ມັນກໍເຮັດວຽກຕໍ່ບໍ່ໄດ້ເນາະ. ໄວລຸ້ນມັນ ໄວລຸ້ນສະກັນຫັນແຮງ ມັນຕ້ອງມີເງິນມີຄຳ ຊື້ອາຫານການກິນ ເພື່ອຈະເຂົ້າມາໃຫ້ທີມງານສ້າງເຮົາໄດ້ຢູ່ໄດ້ກິນ ແລ້ວເຮົາຈຶ່ງເຮັດວຽກ ລູກນ້ອງມັນຈັ່ງຕິດ ລູກນ້ອງມັນຈັ່ງແກ່ນເນາະ. ເຖິງວ່າເຈົ້ານາຍນີ້ຊິຫຼຸບກໍຕາມເນາະ ຂໍພຽງແຕ່ວ່າລູກນ້ອງນີ້ ເງິນເດືອນ ເຂົາເຈົ້າກໍຕ້ອງການໄປຊື້ເຄື່ອງຊື້ຂອງ ຫຼືວ່າຕ້ອງການໃຊ້ສ່ວນຕົວ ເຂົາເຈົ້າກໍຕ້ອງໄດ້ເບີກ ເຮົາກໍຕ້ອງໄດ້ຈ່າຍໃຫ້ເຂົາເຈົ້າຕາມລຳດັບ ຕາມລຳດັບຕະຫຼອດ. ມັນບໍ່ແມ່ນວ່າເຮັດເຮືອນແລ້ວເຮົາຈຶ່ງເອົາເງິນ ມັນກໍບໍ່ແມ່ນເນາະ. ຊ່າງມັນຕ້ອງໄດ້ເບີກຢູ່ແລ້ວ ຄືຊ່າງອຸ້ມເພິ່ນກໍບໍ່ມີເງິນຕິດໂຕ ມັນກໍຕ້ອງໄດ້ເບີກເນາະ ເບີກໄປຊື້ເຄື່ອງຊື້ຂອງ ແລ້ວກໍເບີກໄປໃຫ້ກັບທີມງານສ້າງເຮົາ ເພື່ອເຂົາເຈົ້າຈະຝາກເມືອບ້ານເມືອເຮືອນ ເພາະວ່າເຂົາເຈົ້າກໍມາຫ່າງໄກບ້ານເຮືອນເນາະ. ອັນນີ້ກໍໃຫ້ເຂົ້າໃຈຄືກັນ ມັນບໍ່ແມ່ນວ່າການທີ່ວ່າເຮົາເບິ່ງຄລິບປຸບ ແລ້ວຊິມາຕັດສິນເຮົາເລີຍວ່າ ເຮົາດີຫຼືວ່າບໍ່ດີ ເຮົາປອມຫຼືວ່າເຮົາແທ້ ອັນນີ້ມັນກໍຄືວ່າຫັ້ນແຫຼະເນາະ ມັນບໍ່ສາມາດໄປເວົ້າໃຫ້ທຸກຄົນເຂົ້າໃຈ ຫຼືວ່າຄິດຄືເຮົາໄດ້ເນາະ ແຕ່ວ່າໃຫ້ທຸກຄົນຄິດເອົາເບິ່ງເອົາເນາະ ບໍ່ແມ່ນວ່າຊິຕັດສິນເລີຍ ຕັ້ງເສົາຂຶ້ນມາປຸບ ຢ່າໃຫ້ມັນແລ້ວປັບເນາະ ວ່າມັນບໍ່ດີໂລດ. ໂອ້ ກໍຢ່າຟ້າວວ່າຈັ່ງຊັ້ນເນາະ ກໍຕ້ອງເບິ່ງໄປນຳກັນເນາະ ເບິ່ງໄປຍາວໆເນາະ ມັນບໍ່ແມ່ນປຸກມື້ດຽວແລ້ວໃຫ້ແລ້ວ ສ້າງບ້ານເນາະ ແລະການຖ່າຍຄລິບມັນບໍ່ແມ່ນວ່າຖ່າຍມື້ດຽວ ໂອ້ ມື້ນີ້ແລ້ວແລ້ວເດີເນາະ ຕັ້ງເສົາ ແລ້ວແລ້ວ ເຮັດແລ້ວ ນັ້ນນີ້ ມັນກໍບໍ່ຕ່າງຫຍັງກັບເຮົາເບິ່ງລະຄອນເບິ່ງໜັງ ບໍ່ຕ່າງຫຍັງກັບເຮົາເຮັດກິນ ໃສ່ແຕ່ແປ້ງນົວເນາະ ບໍ່ມີນ້ຳ ບໍ່ມີຫຍັງນີ້ ມັນຊິສຸກ ມັນຊິແຊບບໍ່ແຫຼະເນາະ. ສະນັ້ນ ກ່ອນມັນຊິເປັນເຮືອນຫຼັງໜຶ່ງໄດ້ ມັນບໍ່ແມ່ນຂອງທຳມະດາເດ້ເນາະ ມັນຕ້ອງໄດ້ໃຊ້ ເງິນງົບປະມານໃນການສ້າງ, ສອງ ມັນກໍຕ້ອງໄດ້ມີຊ່າງທີ່ຊຳນານງານເນາະ. ກ່ອນເຂົາຊິເປັນຊ່າງເນາະ, ກ່ອນຊິຕຳໜິເຂົາ ຊ່າງຫັ້ນນະເນາະ ມັນກໍຕ້ອງຊຳນານງານຢູ່ແລ້ວ ຈຶ່ງມີຄົນຈ້າງເນາະ. ຊ່າງມີຝີມືຢູ່ແລ້ວ ຈັ່ງມີຄົນຈ້າງ. ຖ້າສົມມຸດເຮົາເອົາຊ່າງກະປອກກະແປກ, ຊ່າງທີ່ບໍ່ໄດ້ຮຽນຈົບ, ຊ່າງທີ່ບໍ່ມີຝີມື, ຊ່າງທີ່ບໍ່ໄດ້ມີຜ່ານປະສົບການອີ່ຫຍັງຕ່າງໆເນາະ, ແລ້ວເຮືອນມັນຊິອອກມາແບບໃດລະເນາະ? ອັນນີ້ເຂົາເຈົ້າກະກິນຄາຍ ຫຼືວ່າມາສ້າງມາຫຼາຍຫຼັງແລ້ວຫັ້ນນະເນາະ. ສິ່ງທີ່ທຸກທ່ານຕຳໜິ ອັນນີ້ບໍ່ຕິທຸກທ່ານ, ຂອບໃຈສຳລັບຄຳຕຳໜິຕິຊົມ, ຄອມເມັນທຸກຄອມເມັນທີ່ຄອມເມັນເຂົ້າມາ ອາດຈະຕອບລ່າຊ້າແດ່ ເນື່ອງຈາກວ່າບ່າວຕຸກກະນີ້ແຫຼະ ທັງຖ່າຍຄລິບນຳເນາະ, ທັງຕັດຄລິບນຳ, ບາງເທື່ອກະເຮັດກິນຊ່ວຍທີມຊ່າງ, ບາງເທື່ອກະແລ່ນເຕັ້ນວຽກງານ, ມັນກະເລີຍບໍ່ມີເວລາຕອບ. ແຕ່ທີ່ຈິງຕ້ອງຂໍຂອບອົກຂອບໃຈທຸກໆຄອມເມັນເນາະ, ທຸກໆຍອດວິວທີ່ທຸກທ່ານເຂົ້າມາຕິດຕາມຮັບຊົມ ຫຼືວ່າໃຫ້ຄວາມຮ່ວມມື ແລ້ວກະໃຫ້ຄວາມສົນໃຈກັບການສ້າງບ້ານຂອງສາມສາວນີ້, ຕ້ອງຂໍຂອບອົກຂອບໃຈຫຼາຍໆ. ແຕ່ບ່າວຕຸກຕ້ອງຂໍອະໄພມາ ນະ ທີ່ນີ້ນະ ແລ້ວກະທຸກຄລິບທີ່ຜ່ານມາ ທີ່ບາງເວລາບ່າວຕຸກອາດຈະບໍ່ມີເວລາຕອບ, ແຕ່ບ່າວຕຸກພູມໃຈທີ່ທຸກທ່ານນັ້ນໃຫ້ຄວາມສົນໃຈໃນການສ້າງບ້ານຫຼັງນີ້ເນາະ. ເອົ້າ ໂອເຄພີ່ນ້ອງ, ບໍ່ເວົ້າຫຼາຍຢາຍຫ່າງ, ຖືວ່າຄລິບນີ້ກໍຖືວ່າຢືນເວົ້າມາກໍຖືວ່າຄ່ອນຂ້າງຫຼາຍນາທີ ຈົນ 30 ປາຍກວ່ານາທີແລ້ວ. ຕ້ອງຂໍຂອບອົກຂອບໃຈ ຂອບບຸນຂອບຄຸນທຸກທ່ານທີ່ຕິດຕາມຮັບຊົມ. ພິເສດຕ້ອງຂໍຂອບບຸນຂອບຄຸນພະອາຈານເນາະ ຈາກປະເທດໄທ ແລ້ວກະຜູ້ໃຫຍ່ໃຈບຸນຈາກເກົາຫຼີ ທີ່ເພິ່ນຊ່ວຍ 10,000 ບາດນັ້ນ ຕັ້ງແຕ່ດົນໆແລ້ວ, ຈັກຊິວ່າຈັ່ງໃດເນາະ ແຕ່ດົນແລ້ວ ເຂົ້າມາ. ແລ້ວກະພິເສດເລີຍ ຂອບບຸນຂອບຄຸນຜູ້ໃຫຍ່ໃຈບຸນ ກໍຄືທາງຫຼວງຕາຈິວຈາກ USA ຫຼືວ່າອາເມລິກາ ທີ່ເພິ່ນນີ້ເປັນເສົາຫຼັກເນາະ ຫຼືວ່າເປັນຜູ້ໃຫຍ່ໃຈບຸນຫຼັກໃນການສ້າງບ້ານສາມສາວນີ້ ເພື່ອຈະເຮັດໃຫ້ບ້ານສາມສາວນີ້ເສັດສິ້ນເນາະ. ແລ້ວກະຖືວ່າງົບປະມານນີ້ກະ ໃນການສ້າງນີ້ກະ ໂຢ ເຈາະນ້ຳບາດານອີກເນາະ, ມັນກະຖືວ່າເກີນດຸນແລ້ວເນາະ, ເກີນດຸນໄປຈາກ 400,000 ປາຍ ມັນກະຊິຕົກຢູ່ປະມານ 500,000 ພຸ້ນຈັກ ເພື່ອແລ້ວບ້ານແລ້ວຫຍັງນີ້ເນາະ. ເພາະວ່າເພິ່ນກະຍັງຊິມີແຜນຕໍ່ຮ້ານເຮັດຮ້ານ ລົງທຶນໃຫ້ອີ່ຫຍັງຕ່າງໆ, ແຕ່ກະອີງຕາມສະພາບເນາະ, ເພາະວ່າເພິ່ນກະບໍ່ມີກຳລັງ, ມີແຕ່ອາໄສເຮົາຕໍ່ເຕີມໄປແຕ່ລະເດືອນ ແຕ່ລະເດືອນນັ້ນເນາະ. ເອົ້າ ໂອເຄພີ່ນ້ອງເອີຍ, ກະຂໍອວຍໄຊໃຫ້ພອນກັບທ່ານຜູ້ຊົມທຸກໆທ່ານທີ່ເຂົ້າມາຕິດຕາມຮັບຊົມ, ລວມເຖິງຜູ້ໃຫຍ່ໃຈບຸນເນາະ ທີ່ຊ່ວຍເຫຼືອຊັບພອດນ້ອງໆ ຈົນມາຮອດຈຸດໆນີ້ເນາະ. ກໍຂໍອວຍໄຊໃຫ້ພອນໃຫ້ທຸກທ່ານຈົ່ງມີສຸຂະພາບເຂັ້ມແຂງແຂງແຮງເນາະ, ປາສະຈາກໂລກໄພໄຂ້ເຈັບເນາະ, ໃຫ້ເຮັງໆລວຍໆ. ພິເສດຕ້ອງຂໍຂອບບຸນຂອບຄຸນຫຼວງຕາຈິວ, ຂໍໃຫ້ຫຼວງຕາຈິວນີ້ຈົ່ງມີສຸຂະພາບເຂັ້ມແຂງແຂງແຮງ, ຂໍໃຫ້ຈະເລີນໃນສິນໃນທຳເນາະ, ໃຫ້ມີຄົນນັບໜ້າຖືຕາ, ສິ່ງສຳຄັນໃຫ້ສຸຂະພາບເຂັ້ມແຂງແຂງແຮງ, ຢ່າເຈັບຢ່າຈົນ, ຢູ່ນຳລູກນຳຫຼານ ແລ້ວກໍເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານແບບນີ້ຕະຫຼອດໄປ. ເອົາ ຂໍຂອບໃຈ, ສະບາຍດີ. ອ້າຍຫອບຄວາມຊ້ຳມາແສລະນອງ ຫຼາຍປີໝົ່ນໝອງ ຈາກສາວໄທເສົ້າໃຈລຳພັນ ຖານະເປັນເຫດເຮັດໃຫ້ເຮົາຕ້ອງພລາກຈາກກັນ ດ້ວຍພໍ່ແມ່ເຈົ້ານັ້ນ ບອກບໍ່ເອົາລູກເຂີຍຄົນຈົນ ມາພໍ້ຜູ້ສາວຊົນເຜົ່າຕະໂອຍ ເຈົ້າເອີ້ນຈະໂດຍ ງ່ອຍເດີ ຊື່ນໃຈເຫຼືອລົ້ນ ເທີຊື່ທິດາ ສາວຊົນເຜົ່າຕະໂອຍໜ້າມົນ ຮອຍຍິ້ມຈິ້ມໃຈອ້າຍລົ້ນ ເໝືອນມີມົນມັດຈົນລະເມີ ສາວເຊລະນອງ ບ່າວໄທສອງໃຈພັນຜູກ ຄວາມເຈັບກາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ ສາວເຜົ່າຕະໂອຍ ຊື່ທິດາ ອ້າຍຮັກເຈົ້າເດີ ຂອບໃຈຫຼາຍເດີ ຄົນດີທີ່ຮັບຮັກອ້າຍ ຂໍຝາກຊີວິດໄວ້ ເຊລະນອງ ທຸກຄວາມໝົ່ນໝອງ ຝາກເທີຊ່ວຍເປັນຢາໃຈ ຂອບຄຸນຄວາມເຈັບ ທີ່ນຳພາມາພົບຊ້ຳໄວ້ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາວງາມຕາໂອ. ສາວເຊລະນອງ ບ່າວໄທສອງໃຈພັນທຸກ ຄວາມເຈັບກລາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ. ສາວເຜົ່າຕາໂອຍ ຊື່ທິດາ ອ້າຍຮັກເຈົ້າເດີ ຂອບໃຈຫຼາຍເດີ ຄົນດີທີ່ຮັບຮັກອ້າຍ ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົ່ນໝອງ ຝາກເທີຊ່ວຍເປັນຢາໃຈ ຂອບຄຸນຄວາມເຈັບ ທີ່ນຳພາມາພົບຊ້ຳໄວ້ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາວງາມຕາໂອ.